ຕອນນີ້ເຮົາມາຮອດສະຖານທີ່ແລ້ວທຸກຄົນ. ອັນນີ້ມັນເປັນແບບສວນອາຫານ ເຂົາເຈົ້າຂາຍ ສ່ວນຫຼາຍແມ່ນຂາຍອັນກິນ. ອັນນີ້ແມ່ນອັນດູດວງ ເຮົາວາງຝ່າມືຢູ່ນີ້ ແລ້ວມັນຊິຂຶ້ນຢູ່ໜ້າຈໍ ມັນຊິເບິ່ງດວງໃຫ້ເຮົາພ້ອມ. ມື້ນີ້ເຮົາ ຈຸດປະສົງຫຼັກເຮົາແມ່ນເຮົາມາກິນເດ້ມື້ນີ້ ບໍ່ເບິ່ງອັນອື່ນ ມາກິນຢ່າງດຽວ. ປົກກະຕິແມ່ນກາງຄືນ ມັນເປັນສວນອາຫານກາງຄືນ ຄົນຫຼາຍ. ໄປສັ່ງໄດ້ ສັ່ງກິນໄດ້ເລື້ອຍໆ ໃນພາຍໃນ 2 ຊົ່ວໂມງນີ້. ໄສ້ກອກ ລູກຊີ້ນອັນນີ້. ສະບາຍດີທຸກຄົນ ມື້ນີ້ເຮົາຊິໄປກິນບຸບເຟຄືເກົ່າ. ມື້ນີ້ບຸບເຟເຫັນຢູ່ໂຕອິນ ຕິກຕັອກຈີນຄືເກົ່າຫັ້ນລະ. ມັນເປັນບຸບເຟຂອງຫວານ ແລ້ວກະເປັນພວກສະປາເກັດຕີ ເປັນພວກເຄື່ອງກິນອີ່ຫຍັງຕ່າງໆ ເປັນຂອງຫວານຂອງຄາວ ມີສະປາເກັດຕີ ມັນເປັນບຸບເຟທັງນັ້ນເລີຍ. ເອົາ ຄືເກົ່າ ມື້ນີ້ໄປກິນ ແລ້ວກະໃຫ້ຄະແນນຄືເກົ່າວ່າຄຸ້ມຫຼືບໍ່ຄຸ້ມ ແພງຫຼືຖືກ ແຊບຫຼືບໍ່ແຊບ. ໄປ. ຕອນນີ້ເຮົາມາຮອດສະຖານທີ່ແລ້ວທຸກຄົນ. ອັນນີ້ມັນເປັນແບບສວນອາຫານ ເຂົາເຈົ້າຂາຍ ສ່ວນຫຼາຍແມ່ນຂາຍອັນກິນ. ແລ້ວກະມັນຈະມີພວກກ່ຽວກັບວັດທະນະທຳເຂົາເຈົ້າແຫຼະ ເປັນຫໍພິພິທະພັນ. ເບື້ອງນີ້ເປັນບາ ເບື້ອງນີ້. ອັນນີ້ແມ່ນອັນດູດວງ ເຮົາວາງຝ່າມືຢູ່ນີ້ ແລ້ວມັນຊິຂຶ້ນຢູ່ໜ້າຈໍ ມັນຊິເບິ່ງດວງໃຫ້ເຮົາພ້ອມ. ໄປ ເມືອ ບັດນີ້ເຮົາໄປຮ້ານເຮົາຊິກິນ. ມື້ນີ້ເຮົາ ຈຸດປະສົງຫຼັກເຮົາແມ່ນເຮົາມາກິນເດ້ມື້ນີ້ ບໍ່ເບິ່ງອັນອື່ນ ມາກິນຢ່າງດຽວ. ເອົາ ທຸກຄົນ ຕອນນີ້ເຮົາມາຮອດຮ້ານລະ ກໍຄືຕອນນີ້ບໍ່ມີຄົນ ບໍ່ຄ່ອຍມີຄົນປານໃດ ມີແຕ່ພວກເຮົາສອງ ແລ້ວກໍອີກສອງສາມໂຕະ ເພາະວ່າຢູ່ນີ້ ປົກກະຕິແມ່ນກາງຄືນ ມັນເປັນສວນອາຫານກາງຄືນ ຄົນຫຼາຍ ແຕ່ວ່າຕອນສວຍນີ້ບໍ່ຄ່ອຍມີຄົນ. ອັນນີ້ແມ່ນເມນູເນາະ ເມນູອາຫານ ກໍຄືເຮົາຊິກິນໂຕໃດ ແລ້ວກໍມັນຈະມີໂຕເລກນຳເບີຢູ່. ເຮົາຊິກິນເມນູໃດ ແລ້ວກໍຂຽນໂຕເລກໃສ່ໃນຕາຕະລາງນີ້ ແລ້ວກໍເອົາໃຫ້ພະນັກງານເຂົາ ແລ້ວເຂົາເຈົ້າຊິເອົາມາເສີບຕາມເຮົາຂຽນໄປນີ້. ເອົາ ບໍ່ເວົ້າຍາວ ຫິວເຂົ້າລະ ສັ່ງອາຫານກ່ອນຕອນນີ້. ໄສ້ກອກ ໄດ້ເລື່ອງຢູ່. ກິນໄປສັ່ງໄປໄດ້ເນາະ. ສົມມຸດເຮົາຢາກກິນໂຕໃດອີກ ເຮົາກໍສັ່ງເພີ່ມ ຂຽນໂຕເລກນີ້ລົງໄປ ຄືສັ່ງໄດ້ ສັ່ງກິນໄດ້ເລື້ອຍໆ ໃນພາຍໃນ 2 ຊົ່ວໂມງນີ້. ລູກຊີ້ນອັນນີ້. ນີ້ຄືຮອບທີສອງທຸກຄົນ. ໄປ ຈັດ. ເມື່ອກີ້ນີ້ສັ່ງສະປາເກັດຕີໝີ່ເຜັດໄປ ແຕ່ຮອບນີ້ລອງສັ່ງອັນສະປາເກັດຕີຊອດໝາກເລັ່ນລອງເບິ່ງ. Còn người Vũ mới đăng một bài, ໄດ້ເລື່ອງຢູ່ນີ້ກໍໄດ້ một bài tiếng Anh. ນີ້ໜ້າຈະເປັນນ້ຳອະງຸ່ນ. Bạn thân của tao rất muốn kết bạn này. Lúc kết lại rồi chỉ có vài món ăn được rồi. ໂອເຄທຸກຄົນ ຕອນນີ້ເຮົາກິນອີ່ມແລ້ວຕອນນີ້. ຊິວ່າອີ່ມກໍອີ່ມແລ້ວ ມັນກິນຊົ່ວໂມງໜຶ່ງລະ. ທີ່ຈິງເຮົາກິນໄດ້ 2 ຊົ່ວໂມງ ແຕ່ວ່າມື້ນີ້ຮູ້ສຶກວ່າບໍ່ແຊບປານໃດ ເປັນຮູ້ສຶກລ່ຽນໆຈັ່ງໃດບຸ ບໍ່ຢາກແຊບປານໃດ. ກິນໄດ້ແຕ່ຊົ່ວໂມງດຽວ ແລ້ວກິນບໍ່ໄດ້. ຕອນນີ້ເຮົາກຳລັງພັກຜ່ອນຢູ່ໜ້າຮ້ານນີ້ແຫຼະ. ມື້ນີ້ເຮົາກິນຢູ່ຮ້ານນີ້. ອັນນີ້ແມ່ນຮ້ານທີ່ເຮົາກິນເມື່ອກີ້ນີ້ 40 ຢວນຕໍ່ໜຶ່ງຄົນ ສາມຄົນ 120 ຢວນ. ກະຄັນກິນໄດ້ຫຼາຍກະຄືຊິຄຸ້ມຢູ່ ແຕ່ວ່າອັນນີ້ເຮົາກິນບໍ່ໄດ້ຫຼາຍ. ມັນອາດຈະເປັນເພາະອາຫານມັນກະບໍ່ໄດ້ແຊບຫຍັງເຮງຮ້າຍ. ຄັນຊິໃຫ້ຄະແນນກະມື້ນີ້ຂ້ອຍໃຫ້ 6.5 ເຕັມ 10 ເພາະວ່າມັນ ໜຶ່ງມາແລ້ວມັນບໍ່ແຊບປານໃດ ສອງມາແລ້ວມັນກະ 40 ຢວນກະຄ່ອນຂ້າງແພງໜ້ອຍໜຶ່ງ ກະເລີຍວ່າໃຫ້ 6.5. ເອົ້າ ມື້ນີ້ພໍສ່ຳນີ້ກ່ອນທຸກຄົນ ເຈີກັນຄລິບຕໍ່ໄປ. ຄລິບຕໍ່ໄປຂ້ອຍຊິພາໄປຕະຫຼາດວ່າໄປຊື້ເຄື່ອງແຕ່ງກິນແພງບໍ່ ຢູ່ຈີນ ຢູ່ຫຼານໂຈນີ້ ເຄື່ອງເປັນຊີ້ນເປັນຜັກມັນແພງບໍ່. ເອົາ ເຈີກັນຄລິບໜ້າທຸກຄົນ ບາຍບາຍ.